ເຈົ້າ ສະບາຍດີທ່ານຜູ້ຊົມທີ່ເຄົາລົບ. ຂ້າພະເຈົ້າ ສີວິໄລ ກິ່ງແກ້ວ ນັກຂ່າວວິທະຍຸໂທລະພາບແຂວງຄຳມ່ວນ ຍັງຄົງເກາະຕິດກິລາໃນງານມະຫະກຳກິລາແຫ່ງຊາດຄັ້ງທີ 12 ທີ່ນະຄອນຫຼວງວຽງຈັນ. ສຳລັບມື້ນີ້ກະມາຢູ່ໃນເດີ່ນກິລາວູຊູເນາະ. ສຳລັບກິລາວູຊູນີ້ກະເປັນກິລາປະເພດໜຶ່ງເນາະ ທີ່ວ່າແຂວງຄຳມ່ວນຂອງພວກເຮົາກໍສົ່ງນັກກິລານັ້ນເຂົ້າຮ່ວມແຂ່ງຂັນເຊັ່ນດຽວກັນເນາະ ເຊິ່ງວ່າມີເຖິງເກົ້ານ້ອງທີ່ເຂົ້າຮ່ວມແຂ່ງຂັນເນາະ. ຈະພາບັນດາທ່ານໄປເບິ່ງບັນຍາກາດໃນການແຂ່ງຂັນໃນມື້ນີ້ ແລະ ເຮົາຈະໄປເບິ່ງບັນຍາກາດພ້ອມກັນເລີຍ. ເຈົ້າ ນີ້ຄືບັນຍາກາດຢູ່ພາຍໃນສະໜາມກິລາວູຊູເນາະ ທີ່ມາຊົມມາເຊຍ ເປັນກອງເຊຍເນາະ ຂອງນັກກິລາວູຊູທີ່ຢູ່ພາຍໃນເດີ່ນເນາະ ກະມາຊົມມາເຊຍດ້ວຍຄວາມເບີກບານມ່ວນຊື່ນ. ອັນນີ້ທີມງານຂອງແຂວງຄຳມ່ວນເຮົາເນາະ ກະຈະມາເຊຍເຊັ່ນດຽວກັນ ເພາະວ່າມື້ນີ້ສຳລັບແຂວງຄຳມ່ວນຂອງພວກເຮົາກໍຂຶ້ນແຂ່ງຂັນຄືກັນເນາະ. ໂຊນນີ້ຈະເປັນທາງຄະນະກຳມະການຕັດສິນ ເຊິ່ງກໍມາຈາກຫຼາຍພາກສ່ວນ. ສຳລັບກິລາວູຊູເນາະ ກໍຖືວ່າເປັນກິລາໜຶ່ງທີ່ວ່າແຂວງຄຳມ່ວນຂອງພວກເຮົາກໍໄດ້ສົ່ງເຂົ້າແຂ່ງຂັນ ມີເຖິງເກົ້ານ້ອງທີ່ເຂົ້າຮ່ວມແຂ່ງຂັນເນາະ. ໃນກິລາວູຊູນີ້ກໍຈະແບ່ງເປັນສອງປະເພດວ່າຊັ້ນເນາະ ກໍມີປະເພດຂອງການຕໍ່ສູ້ ແລະ ກໍມີກິລາວູຊູເປັນປະເພດເອີ້ນວ່າສິລະປະເນາະ ເປັນເອີ້ນວ່າບົດຟ້ອນປະກອບສຽງຈັ່ງຊີ້ ໃນກິລາວູຊູດັ່ງກ່າວນີ້. ກະນັ້ນເນາະ ໃນມື້ນີ້ເນາະ ເຮົາກໍຈະສຳພາດຄວາມຮູ້ສຶກຂອງນັກກິລາທີ່ເຂົ້າຮ່ວມແຂ່ງຂັນກິລາວູຊູ. ເຮົາໄປຟັງສຽງສຳພາດຂອງນ້ອງທີ່ເຂົ້າຮ່ວມແຂ່ງຂັນພ້ອມກັນເລີຍ. ຂ້າພະເຈົ້າຊື່ ທ້າວ ນະຄອນ ສົມສະໜິດ ນັກກິລາຈາກແຂວງຄຳມ່ວນ. ນ້ອງຮູ້ສຶກດີໃຈຫຼາຍທີ່ໄດ້ມາຮັບໃຊ້ທີ່ແຂວງຄຳມ່ວນເນາະ ໃນງານມະຫະກຳນະຄອນຫຼວງເກມໃນປີນີ້ ແລ້ວກະດຽວນີ້ກະສາມາດເຂົ້າໄປຮອບຊິງຫຼຽນທອງແດງ ຖ້າຜ່ານມື້ນີ້ໄປໄດ້ກະຄິດໜ້າຈະໄດ້ຫຼຽນຄຳເນາະ ເມືອໃຫ້ແຂວງຄຳມ່ວນເຮົາ. ສ່ວນແຂວງຄຳມ່ວນເນາະ ບໍ່ວ່າໝູ່ຄູ່ ຫຼື ເພື່ອນມິດສະຫາຍເອື້ອຍນ້ອງນະເຈົ້າ ນ້ອງນັກຮຽນທັງຫຼາຍ ເຊີນມາເຊຍນຳກັນເລີຍເຈົ້າ. ຂອບໃຈ.